ການອ່ານພະທຳຂອງພະເຈົ້າອົງຊົງລິດທານຸພາບສູງສຸດ, ການປາກົດຕົວ ແລະ ພາລະກິດຂອງພະເຈົ້າ. ແກ່ນແທ້ຂອງພະຄຣິດ ຄືການອ່ອນນ້ອມຕໍ່ຄວາມປະສົງຂອງພະບິດາໃນສະຫວັນ. ພະເຈົ້າທີ່ບັງເກີດເປັນມະນຸດແມ່ນຖືກເອີ້ນວ່າພະຄຣິດ ແລະ ພະຄຣິດເປັນມະນຸດທີ່ຖືກສະຖິດໂດຍພະວິນຍານຂອງພະເຈົ້າ. ມະນຸດທີ່ກ່າວເຖິງ ບໍ່ຄືກັບມະນຸດທົ່ວໄປທີ່ເກີດຈາກເນື້ອໜັງ. ຄວາມແຕກຕ່າງກໍຍ້ອນພະຄຣິດບໍ່ໄດ້ເກີດຈາກເນື້ອໜັງ ແລະ ເລືອດເນື້ອ. ພະອົງເປັນການບັງເກີດ, ແມ່ນການບັງເກີດເປັນມະນຸດຂອງພະວິນຍານ ແທນທີ່ຈະແມ່ນເນື້ອໜັງ. ພະອົງມີທັງຄວາມເປັນມະນຸດທີ່ທຳມະດາ ແລະ ຄວາມເປັນພະເຈົ້າທີ່ສົມບູນ. ຄວາມເປັນພະເຈົ້າຂອງພະອົງບໍ່ໄດ້ຖືກຄອບງຳໂດຍມະນຸດຄົນໃດ. ຄວາມເປັນມະນຸດທີ່ທຳມະດາຂອງພະອົງ ປະຄັບປະຄອງກິດຈະກຳທີ່ທຳມະດາທັງໝົດຂອງພະອົງ ທີ່ເກີດຂຶ້ນທາງເນື້ອໜັງ, ໃນຂະນະທີ່ຄວາມເປັນພະເຈົ້າຂອງພະອົງໄດ້ປະຕິບັດພາລະກິດຂອງພະເຈົ້າໂດຍຕົວພະອົງເອງ. ບໍ່ວ່າຄວາມເປັນມະນຸດ ຫຼື ຄວາມເປັນພະເຈົ້າຂອງພະອົງທັງສອງ ກໍຍອມອ່ອນນ້ອມຕໍ່ຄວາມປະສົງຂອງພະບິດາໃນສະຫວັນ. ແກ່ນແທ້ຂອງພະຄຣິດແມ່ນພະວິນຍານ, ນັ້ນກໍຄືຄວາມເປັນພະເຈົ້າ. ດ້ວຍເຫດນັ້ນ, ແກ່ນແທ້ຂອງພະອົງແມ່ນເກີດຈາກຕົວພະອົງເອງ. ແກ່ນແທ້ນີ້ຈະບໍ່ຂັດຂວາງພາລະກິດຂອງພະອົງເອງ ແລະ ເປັນໄປບໍ່ໄດ້ທີ່ພະອົງຈະສາມາດເຮັດໃນສິ່ງໃດກໍຕາມທີ່ທຳລາຍພາລະກິດຂອງພະອົງເອງ ຫຼື ພະອົງເຄີຍກ່າວພະທຳໃດໆທີ່ຕໍ່ຕ້ານຄວາມປະສົງຂອງພະອົງເອງ. ເພາະສະນັ້ນ, ພະເຈົ້າທີ່ບັງເກີດເປັນມະນຸດ ຈະບໍ່ປະຕິບັດພາລະກິດໃດກໍຕາມທີ່ຂັດຂວາງການຄຸ້ມຄອງຂອງພະອົງເອງຢ່າງແນ່ນອນ. ນີ້ຄືສິ່ງທີ່ຜູ້ຄົນຄວນເຂົ້າໃຈ. ແກ່ນແທ້ຂອງພາລະກິດຂອງພະວິນຍານບໍລິສຸດກໍຄື ການຊ່ວຍມະນຸດໃຫ້ລອດພົ້ນ ແລະ ເພື່ອຜົນປະໂຫຍດແຫ່ງການຄຸ້ມຄອງຂອງພະເຈົ້າເອງ. ໃນທຳນອງດຽວກັນ, ພາລະກິດຂອງພະຄຣິດກໍຄືການຊ່ວຍມະນຸດໃຫ້ລອດພົ້ນ ແລະ ເພື່ອຜົນປະໂຫຍດແຫ່ງຄວາມປະສົງຂອງພະເຈົ້າອີກດ້ວຍ. ດ້ວຍວ່າພະເຈົ້າມາບັງເກີດເປັນມະນຸດ, ພະອົງເຂົ້າໃຈເຖິງແກ່ນແທ້ຂອງພະອົງທີ່ຢູ່ພາຍໃຕ້ເນື້ອໜັງຂອງພະອົງ, ຈົນເຖິງຂັ້ນທີ່ວ່າເນື້ອໜັງຂອງພະອົງພຽງພໍທີ່ຈະຮັບພາລະກິດຂອງພະອົງໄດ້. ດ້ວຍເຫດນັ້ນ, ພາລະກິດທັງໝົດຂອງພະວິນຍານຂອງພະເຈົ້າຈຶ່ງຖືກແທນໂດຍພາລະກິດຂອງພະຄຣິດ ໃນລະຫວ່າງເວລາແຫ່ງການບັງເກີດເປັນມະນຸດ ແລະ ພາລະກິດຂອງພະຄຣິດແມ່ນຈຸດໃຈກາງທີ່ສຳຄັນຂອງພາລະກິດທັງໝົດ ໃນຕະຫຼອດເວລາແຫ່ງການບັງເກີດເປັນມະນຸດ. ພາລະກິດຂອງພະຄຣິດບໍ່ສາມາດປະສົມກັນກັບພາລະກິດຈາກຍຸກອື່ນໆ. ຍ້ອນພະເຈົ້າມາບັງເກີດເປັນມະນຸດ, ພະອົງຈຶ່ງປະຕິບັດພາລະກິດໃນຕົວຕົນທີ່ເປັນເນື້ອໜັງຂອງພະອົງ. ຍ້ອນພະອົງມາບັງເກີດເປັນມະນຸດ, ແລ້ວພະອົງກໍສຳເລັດພາລະກິດທີ່ພະອົງຄວນປະຕິບັດໂດຍຜ່ານເນື້ອໜັງ. ບໍ່ວ່າພະວິນຍານຂອງພະເຈົ້າ ຫຼື ພະຄຣິດ, ທັງສອງກໍເປັນພະເຈົ້າເອງ, ແລະ ພະອົງກະທຳພາລະກິດທີ່ພະອົງຄວນກະທຳ ແລະ ປະຕິບັດພັນທະກິດທີ່ພະອົງຄວນປະຕິບັດ. ແກ່ນແທ້ຂອງພະເຈົ້າເອງແມ່ນມີສິດອຳນາດ, ແຕ່ພະອົງສາມາດຍອມຢູ່ພາຍໃຕ້ສິດອຳນາດທີ່ມາຈາກພະອົງຢ່າງສົມບູນ. ບໍ່ວ່າພາລະກິດຂອງພະວິນຍານ ຫຼື ພາລະກິດແຫ່ງເນື້ອໜັງ, ທັງສອງບໍ່ໄດ້ຂັດແຍ່ງຕໍ່ກັນແລະກັນ. ພະວິນຍານຂອງພະເຈົ້າມີສິດອຳນາດເໜືອການຊົງສ້າງທັງໝົດ. ເນື້ອໜັງທີ່ເປັນແກ່ນແທ້ຂອງພະເຈົ້າກໍປະກອບດ້ວຍສິດອຳນາດເຊັ່ນດຽວກັນ. ແຕ່ພະເຈົ້າໃນເນື້ອໜັງສາມາດປະຕິບັດພາລະກິດທັງໝົດທີ່ອ່ອນນ້ອມຕໍ່ຄວາມປະສົງຂອງພະບິດາໃນສະຫວັນ. ບໍ່ມີຄົນໃດສາມາດບັນລຸ ຫຼື ຄາດຄິດເຖິງສິ່ງນີ້ໄດ້. ພະເຈົ້າເອງມີສິດອຳນາດ, ສ່ວນເນື້ອໜັງຂອງພະອົງ ແມ່ນຢູ່ພາຍໃຕ້ສິດອຳນາດຂອງພະອົງ. ນີ້ຄືຄວາມໝາຍເມື່ອມັນຖືກກ່າວວ່າ ພະຄຣິດອ່ອນນ້ອມຕໍ່ຄວາມປະສົງຂອງພະເຈົ້າພະບິດາ. ພະເຈົ້າເປັນພະວິນຍານ ແລະ ສາມາດປະຕິບັດພາລະກິດແຫ່ງຄວາມລອດພົ້ນໄດ້ ຍ້ອນພະເຈົ້າມາບັງເກີດເປັນມະນຸດ. ຢ່າງໃດກໍຕາມ, ພະເຈົ້າປະຕິບັດພາລະກິດຂອງພະອົງເອງ ດ້ວຍພະອົງເອງ. ພະອົງບໍ່ໄດ້ຂັດຂວາງ ຫຼື ລົບກວນ. ແລ້ວແຮງໄກທີ່ພະອົງຈະປະຕິບັດພາລະກິດທີ່ຂັດແຍ່ງກັບຕົວມັນເອງ, ນັ້ນກໍຍ້ອນວ່າແກ່ນແທ້ຂອງພາລະກິດທີ່ປະຕິບັດໂດຍພະວິນຍານ ແລະ ເນື້ອໜັງນັ້ນແມ່ນແບບດຽວກັນ. ບໍ່ວ່າພະວິນຍານ ຫຼື ເນື້ອໜັງ, ທັງສອງປະຕິບັດພາລະກິດເພື່ອບັນລຸຕາມຄວາມປະສົງດຽວກັນ ແລະ ເພື່ອຄຸ້ມຄອງພາລະກິດດຽວກັນ. ເຖິງແມ່ນວ່າພະວິນຍານ ແລະ ເນື້ອໜັງມີຄຸນສົມບັດທີ່ແຕກຕ່າງກັນ, ແຕ່ແກ່ນແທ້ຂອງພວກເພິ່ນແມ່ນຄືກັນ. ທັງສອງມີແກ່ນແທ້ຂອງພະເຈົ້າ ແລະ ເປັນຕົວຕົນຂອງພະເຈົ້າເອງ. ພະເຈົ້າເອງບໍ່ມີອົງປະກອບແຫ່ງຄວາມກະບົດ. ແກ່ນແທ້ຂອງພະອົງແມ່ນດີ. ພະອົງແມ່ນການສະແດງໃຫ້ເຫັນເຖິງຄວາມສວຍງາມ ແລະ ຄວາມດີທຸກຢ່າງ, ພ້ອມທັງຄວາມຮັກທັງໝົດ. ແມ່ນແຕ່ໃນເນື້ອໜັງ, ພະເຈົ້າກໍບໍ່ເຮັດສິ່ງໃດທີ່ກະບົດຕໍ່ພະເຈົ້າພະບິດາ. ເຖິງແມ່ນຕ້ອງເສຍສະຫຼະຊີວິດຂອງພະອົງ, ພະອົງກໍເຕັມໃຈທີ່ຈະເຮັດເຊັ່ນນັ້ນ ແລະ ພະອົງຈະບໍ່ຕັດສິນໃຈແບບອື່ນ. ພະເຈົ້າບໍ່ມີອົງປະກອບແຫ່ງຄວາມຄິດວ່າຕົນເອງຖືກຕ້ອງ ຫຼື ການເຫັນວ່າຕົນເອງສຳຄັນ ຫຼື ການຫຼອກລວງ ແລະ ຄວາມອວດດີ. ພະອົງບໍ່ມີອົງປະກອບແຫ່ງຄວາມບໍ່ຊື່ສັດ. ທຸກສິ່ງທີ່ກະບົດຕໍ່ພະເຈົ້າມາຈາກຊາຕານ. ຊາຕານເປັນຕົ້ນເຫດແຫ່ງຄວາມໜ້າລັງກຽດ ແລະ ຄວາມຊົ່ວຮ້າຍທັງໝົດ. ເຫດຜົນທີ່ມະນຸດມີຄຸນສົມບັດຄ້າຍຄືກັບຂອງຊາຕານ ກໍຍ້ອນມະນຸດໄດ້ຖືກເຮັດໃຫ້ເສື່ອມຊາມ ແລະ ຈັດການໂດຍຊາຕານ. ພະຄຣິດບໍ່ໄດ້ຖືກຊາຕານເຮັດໃຫ້ເສື່ອມຊາມ. ດ້ວຍເຫດນີ້, ພະອົງຈຶ່ງມີພຽງແຕ່ລັກສະນະຂອງພະເຈົ້າເທົ່ານັ້ນ ແລະ ບໍ່ມີລັກສະນະຂອງຊາຕານ. ບໍ່ວ່າພາລະກິດຈະຍາກພຽງໃດ ຫຼື ເນື້ອໜັງຈະອ່ອນແອພຽງໃດ, ໃນຂະນະທີ່ພະອົງດຳລົງຊີວິດໂດຍເນື້ອໜັງ, ພະເຈົ້າຈະບໍ່ເຮັດສິ່ງໃດທີ່ຂັດຂວາງພາລະກິດຂອງພະເຈົ້າເອງ, ແຮງໄກທີ່ຈະປະຖິ້ມຄວາມປະສົງຂອງພະເຈົ້າພະບິດາດ້ວຍຄວາມກະບົດເລີຍ. ພະອົງນັ້ນຍອມທົນທຸກຕໍ່ຄວາມເຈັບປວດທາງເນື້ອໜັງ ດີກວ່າຈະຝ່າຝືນຄວາມປະສົງຂອງພະເຈົ້າພະບິດາ, ຄືກັບພະເຢຊູໄດ້ກ່າວໄວ້ໃນຄຳອະທິຖານວ່າ, ໂອ ບິດາເອີຍ, ຖ້າເປັນໄດ້, ຂໍໃຫ້ຈອກນີ້ເລື່ອນພົ້ນໄປຈາກລູກທ້ອນ. ບໍ່ແມ່ນເປັນຕາມທີ່ຂ້ານ້ອຍເຈດຕະນາ, ແຕ່ຕາມເຈດຕະນາຂອງພະອົງ. ຜູ້ຄົນສ້າງທາງເລືອກຂອງຕົນເອງ, ແຕ່ພະຄຣິດບໍ່ແມ່ນແບບນັ້ນ. ເຖິງພະອົງມີຕົວຕົນຂອງພະເຈົ້າເອງ, ພະອົງຍັງສະແຫວງຫາຄວາມປະສົງຂອງພະເຈົ້າພະບິດາ ແລະ ໄດ້ປະຕິບັດຕາມສິ່ງທີ່ພະເຈົ້າພະບິດາມອບໝາຍໃຫ້ກັບພະອົງຈາກມຸມມອງຂອງມະນຸດ. ນີ້ຄືສິ່ງທີ່ມະນຸດບໍ່ສາມາດເຮັດໄດ້. ສິ່ງທີ່ມາຈາກຊາຕານບໍ່ສາມາດມີແກ່ນແທ້ຂອງພະເຈົ້າໄດ້. ມັນສາມາດມີໄດ້ພຽງແຕ່ສິ່ງທີ່ກະບົດ ແລະ ຕໍ່ຕ້ານພະເຈົ້າ. ສິ່ງນັ້ນບໍ່ສາມາດອ່ອນນ້ອມຕໍ່ພະເຈົ້າຢ່າງເຕັມປ່ຽງ. ແຮງໄກທີ່ຈະເຕັມໃຈອ່ອນນ້ອມຕໍ່ຄວາມປະສົງຂອງພະເຈົ້າຢ່າງເຕັມໃຈ. ມະນຸດທຸກຄົນນອກຈາກພະຄຣິດອາດເຮັດສິ່ງທີ່ຕໍ່ຕ້ານພະເຈົ້າ ແລະ ບໍ່ມີມະນຸດຄົນໃດສາມາດຮັບພາລະກິດທີ່ພະເຈົ້າມອບໝາຍໃຫ້ໂດຍກົງໄດ້. ບໍ່ມີໃຜສາມາດເຫັນການຄຸ້ມຄອງຂອງພະເຈົ້າວ່າເປັນໜ້າທີ່ຂອງພວກເຂົາເອງທີ່ຕ້ອງປະຕິບັດ. ແກ່ນແທ້ຂອງພະຄຣິດແມ່ນການຍອມຢູ່ພາຍໃຕ້ຄວາມປະສົງຂອງພະເຈົ້າພະບິດາ. ການອ່ອນນ້ອມຕໍ່ພະເຈົ້າແມ່ນລັກສະນະຂອງຊາຕານ. ຄຸນສົມບັດສອງຢ່າງນີ້ບໍ່ສາມາດເຂົ້າກັນໄດ້ ແລະ ຄົນໃດ ທີ່ມີຄຸນສົມບັດຂອງຊາຕານ ບໍ່ສາມາດຖືກເອີ້ນວ່າພະຄຣິດ. ເຫດຜົນທີ່ມະນຸດບໍ່ສາມາດປະຕິບັດພາລະກິດຂອງພະເຈົ້າແທນພະອົງໄດ້ ກໍຍ້ອນວ່າມະນຸດບໍ່ມີແກ່ນແທ້ຂອງພະເຈົ້າເລີຍ. ມະນຸດປະຕິບັດພາລະກິດເພື່ອພະເຈົ້າ ໂດຍເຫັນແກ່ຜົນປະໂຫຍດສ່ວນຕົວຂອງມະນຸດ ແລະ ຄວາມຫວັງໃນອະນາຄົດ, ແຕ່ພະຄຣິດປະຕິບັດພາລະກິດເພື່ອເຮັດຕາມຄວາມປະສົງຂອງພະເຈົ້າພະບິດາ. ຄວາມເປັນມະນຸດຂອງພະຄຣິດແມ່ນຖືກຄວບຄຸມໂດຍຄວາມເປັນພະເຈົ້າຂອງພະອົງ. ເຖິງແມ່ນພະອົງຢູ່ໃນເນື້ອໜັງ, ຄວາມເປັນມະນຸດຂອງພະອົງກໍບໍ່ຄືກັນກັບມະນຸດທີ່ເກີດຈາກເນື້ອໜັງໂດຍສິ້ນເຊີງ. ພະອົງມີລັກສະນະພິເສດຂອງພະອົງເອງ ແລະ ລັກສະນະນີ້ກໍຖືກຄວບຄຸມໂດຍຄວາມເປັນພະເຈົ້າຂອງພະອົງເຊັ່ນດຽວກັນ. ຄວາມເປັນພະເຈົ້າຂອງພະອົງບໍ່ມີຈຸດອ່ອນ. ຈຸດອ່ອນຂອງພະຄຣິດໝາຍເຖິງສິ່ງທີ່ເກີດຈາກຄວາມເປັນມະນຸດຂອງພະອົງ. ຈຸດອ່ອນນີ້ຈຳກັດຄວາມເປັນພະເຈົ້າຂອງພະອົງໃນລະດັບໃດໜຶ່ງ, ແຕ່ຂໍ້ຈຳກັດດັ່ງກ່າວແມ່ນຢູ່ພາຍໃຕ້ຂອບເຂດ ແລະ ເວລາ ແລະ ຢູ່ໃນຂອບເຂດ. ເມື່ອເຖິງເວລາປະຕິບັດພາລະກິດຂອງຄວາມເປັນພະເຈົ້າຂອງພະອົງ, ພະອົງກໍປະຕິບັດໂດຍບໍ່ໃສ່ໃຈຄວາມເປັນມະນຸດຂອງພະອົງ. ຄວາມເປັນມະນຸດຂອງພະຄຣິດແມ່ນຖືກຄວບຄຸມໂດຍຄວາມເປັນພະເຈົ້າຂອງພະອົງຢ່າງສິ້ນເຊີງ. ນອກຈາກຊີວິດທີ່ທຳມະດາຂອງຄວາມເປັນມະນຸດຂອງພະອົງ, ທຸກການກະທຳອື່ນໆຂອງຄວາມເປັນມະນຸດຂອງພະອົງ ແມ່ນໄດ້ຮັບອິດທິພົນ, ໄດ້ຮັບຜົນກະທົບ ແລະ ໄດ້ຮັບການຄວບຄຸມໂດຍຄວາມເປັນພະເຈົ້າຂອງພະອົງ. ເຖິງແມ່ນພະຄຣິດມີຄວາມເປັນມະນຸດ, ສິ່ງນັ້ນກໍບໍ່ໄດ້ລົບກວນພາລະກິດຂອງຄວາມເປັນພະເຈົ້າຂອງພະອົງເລີຍ. ແລະ ນີ້ກໍຍ້ອນວ່າ ຄວາມເປັນມະນຸດຂອງພະຄຣິດຖືກຊີ້ນຳໂດຍຄວາມເປັນພະເຈົ້າຂອງພະອົງຢ່າງແນ່ນອນ. ເຖິງແມ່ນຄວາມເປັນມະນຸດຂອງພະອົງບໍ່ໄດ້ບັນລຸວຸດທິພາວະໃນການທີ່ມັນປະພຶດຕົນກັບຄົນອື່ນ, ສິ່ງນັ້ນກໍບໍ່ໄດ້ກະທົບພາລະກິດທຳມະດາຂອງຄວາມເປັນພະເຈົ້າຂອງພະອົງ. ເມື່ອເຮົາກ່າວວ່າ ຄວາມເປັນມະນຸດຂອງພະອົງບໍ່ໄດ້ຖືກເຮັດໃຫ້ເສື່ອມຊາມ, ເຮົາໝາຍຄວາມວ່າ ຄວາມເປັນມະນຸດຂອງພະຄຣິດສາມາດຖືກສັ່ງໂດຍຄວາມເປັນພະເຈົ້າຂອງພະອົງໂດຍກົງ ແລະ ພະອົງມີຄວາມສຳນຶກທີ່ສູງກວ່າມະນຸດທຳມະດາ. ຄວາມເປັນມະນຸດຂອງພະອົງເໝາະສົມທີ່ສຸດທີ່ຈະຮັບການຄວບຄຸມໂດຍຄວາມເປັນພະເຈົ້າໃນພາລະກິດຂອງພະອົງ. ຄວາມເປັນມະນຸດຂອງພະອົງແມ່ນມີຄວາມສາມາດທີ່ສຸດໃນການສະແດງພາລະກິດແຫ່ງຄວາມເປັນພະເຈົ້າ ແລະ ມີຄວາມສາມາດສຸດທີ່ຈະຍອມຢູ່ພາຍໃຕ້ພາລະກິດດັ່ງກ່າວ. ເມື່ອພະເຈົ້າປະຕິບັດພາລະກິດໃນເນື້ອໜັງ, ພະອົງບໍ່ເບິ່ງຂ້າມໜ້າທີ່ທີ່ມະນຸດໃນເນື້ອໜັງຄວນປະຕິບັດຕາມ. ພະອົງສາມາດນະມັດສະການພະເຈົ້າໃນສະຫວັນດ້ວຍຫົວໃຈທີ່ແທ້ຈິງ. ພະອົງມີແກ່ນແທ້ຂອງພະເຈົ້າ ແລະ ຕົວຕົນຂອງພະອົງກໍມາຈາກພະເຈົ້າເອງ. ພຽງແຕ່ພະອົງລົງມາເຖິງແຜ່ນດິນໂລກ ແລະ ກາຍມາເປັນສິ່ງມີຊີວິດທີ່ຖືກສ້າງ, ໂດຍຢູ່ໃນຮ່າງກາຍຂອງສິ່ງມີຊີວິດທີ່ຖືກສ້າງ ແລະ ປະກອບມີຄວາມເປັນມະນຸດທີ່ພະອົງບໍ່ເຄີຍມີມາກ່ອນ, ພະອົງຈຶ່ງສາມາດນະມັດສະການພະເຈົ້າໃນສະຫວັນໄດ້. ນີ້ຄືການເປັນຢູ່ຂອງພະເຈົ້າເອງ ແລະ ມະນຸດບໍ່ສາມາດຮຽນແບບໄດ້. ຕົວຕົນຂອງພະອົງແມ່ນພະເຈົ້າເອງ. ພະອົງນະມັດສະການພະເຈົ້າຈາກມຸມມອງຂອງມະນຸດ. ດ້ວຍເຫດນັ້ນ, ພະທຳທີ່ວ່າ ພະຄຣິດນະມັດສະການພະເຈົ້າໃນສະຫວັນ ກໍບໍ່ແມ່ນສິ່ງທີ່ຜິດເລີຍ. ສິ່ງທີ່ພະອົງຮຽກຮ້ອງຈາກມະນຸດກໍຄື ການເປັນຢູ່ຂອງພະອົງນັ້ນເອງ. ພະອົງໄດ້ຮັບທຸກຢ່າງທີ່ພະອົງຮຽກຮ້ອງຈາກມະນຸດແລ້ວ, ກ່ອນໜ້າທີ່ພະອົງຈະຮຽກຮ້ອງຈາກພວກເຂົາດ້ວຍຊ້ຳ. ພະອົງຈະບໍ່ຮຽກຮ້ອງຈາກຄົນອື່ນ ໃນຂະນະທີ່ພະອົງເອງຫຼຸດພົ້ນຈາກພວກເຂົາ. ຍ້ອນສິ່ງທັງໝົດນີ້ປະກອບເປັນການເປັນຢູ່ຂອງພະອົງ. ບໍ່ວ່າພະອົງ ປະຕິບັດພາລະກິດຂອງພະອົງແນວໃດ? ພະອົງຈະບໍ່ກະທຳໃນທ່າທາງທີ່ກະບົດຕໍ່ພະເຈົ້າ. ບໍ່ວ່າພະອົງຮຽກຮ້ອງຫຍັງຈາກມະນຸດ, ບໍ່ມີການຮຽກຮ້ອງໃດທີ່ເໜືອໄປກວ່າສິ່ງທີ່ມະນຸດເຮັດໄດ້. ທຸກສິ່ງທີ່ພະອົງກະທຳ ແມ່ນການປະຕິບັດຕາມຄວາມປະສົງຂອງພະເຈົ້າ ແລະ ເພື່ອເຫັນແກ່ຜົນປະໂຫຍດແຫ່ງການຄຸ້ມຄອງຂອງພະອົງ. ຄວາມເປັນພະເຈົ້າຂອງພະຄຣິດແມ່ນຢູ່ເໜືອມະນຸດທຸກຄົນ. ດ້ວຍເຫດນີ້, ພະອົງຈຶ່ງມີສິດອຳນາດສູງສຸດເໜືອສິ່ງມີຊີວິດທີ່ຖືກສ້າງທັງໝົດ. ສິດອຳນາດນີ້ແມ່ນຄວາມເປັນພະເຈົ້າຂອງພະອົງ, ນັ້ນກໍຄື ອຸປະນິໄສ ແລະ ການເປັນຢູ່ຂອງພະເຈົ້າເອງ, ເຊິ່ງກຳນົດຕົວຕົນຂອງພະອົງ. ດ້ວຍເຫດນີ້, ບໍ່ວ່າຄວາມເປັນມະນຸດຂອງພະອົງຈະທຳມະດາພຽງໃດ, ກໍບໍ່ສາມາດປະຕິເສດໄດ້ວ່າ ພະອົງມີຕົວຕົນຂອງພະເຈົ້າເອງ. ບໍ່ວ່າພະອົງກ່າວຈາກຈຸດຢືນໃດກໍຕາມ ແລະ ພະອົງອ່ອນນ້ອມຕໍ່ຄວາມປະສົງຂອງພະເຈົ້າແນວໃດກໍຕາມ, ບໍ່ສາມາດເວົ້າໄດ້ວ່າ ພະອົງບໍ່ແມ່ນພະເຈົ້າ. ມະນຸດທີ່ໂງ່ຈ້າ ແລະ ບໍ່ມີຄວາມຮູ້ ມັກເຫັນຄວາມເປັນມະນຸດທີ່ທຳມະດາຂອງພະຄຣິດເປັນຂໍ້ບົກຜ່ອງ. ບໍ່ວ່າພະອົງສະແດງ ແລະ ເປີດເຜີຍການເປັນຢູ່ຂອງຄວາມເປັນພະເຈົ້າຂອງພະອົງແນວໃດກໍຕາມ, ມະນຸດບໍ່ສາມາດຍອມຮັບວ່າພະອົງເປັນພະຄຣິດ. ຍິ່ງພະຄຣິດສະແດງເຖິງຄວາມອ່ອນນ້ອມ ແລະ ຄວາມຖ່ອມຕົວຂອງພະອົງຫຼາຍພຽງໃດ, ມະນຸດທີ່ໂງ່ຈ້າກໍເຫັນພະຄຣິດແບບບໍ່ຈິງຈັງຫຼາຍພຽງນັ້ນ. ຍັງມີຄົນເຖິງກັບມີທັດສະນະຄະຕິກີດກັ້ນ ແລະ ດູຖູກພະອົງ, ແຕ່ຈັດວາງມະນຸດຍິ່ງໃຫຍ່ ທີ່ມີຮູບລັກສະນະເປັນຕານັບຖືໄວ້ເທິງໂຕະເພື່ອບູຊາ. ການຕໍ່ຕ້ານຂອງມະນຸດ ແລະ ການກະບົດຕໍ່ພະເຈົ້າ ມາຈາກຄວາມຈິງທີ່ວ່າ ແກ່ນແທ້ຂອງພະເຈົ້າທີ່ບັງເກີດເປັນມະນຸດ ຍ່ອມຢູ່ພາຍໃຕ້ຄວາມປະສົງຂອງພະເຈົ້າ, ພ້ອມທັງຄວາມເປັນມະນຸດທີ່ທຳມະດາຂອງພະຄຣິດ. ເລື່ອງນີ້ຄືຕົ້ນເຫດໃນການຕໍ່ຕ້ານຂອງມະນຸດ ແລະ ຄວາມກະບົດຕໍ່ພະເຈົ້າ. ຖ້າພະຄຣິດບໍ່ມີຮູບລັກສະນະໃນຄວາມເປັນມະນຸດຂອງພະອົງ ຫຼື ສະແຫວງຫາຄວາມປະສົງຂອງພະເຈົ້າພະບິດາ ຈາກມຸມມອງຂອງສິ່ງມີຊີວິດທີ່ຖືກສ້າງ, ແຕ່ກົງກັນຂ້າມ, ພະອົງປະກອບມີຄວາມເໜືອມະນຸດ, ແລ້ວອາດຈະບໍ່ມີຄວາມກະບົດໃນມະນຸດ. ເຫດຜົນທີ່ມະນຸດເຕັມໃຈເຊື່ອໃນພະເຈົ້າທີ່ບໍ່ສາມາດເຫັນໄດ້ຢູ່ສະເໝີ, ເຊິ່ງຢູ່ໃນສະຫວັນ, ກໍຍ້ອນພະເຈົ້າທີ່ຢູ່ໃນສະຫວັນບໍ່ມີຄວາມເປັນມະນຸດ ແລະ ພະອົງບໍ່ມີຄຸນສົມບັດແມ່ນແຕ່ຢ່າງດຽວຂອງສິ່ງມີຊີວິດທີ່ຖືກສ້າງ. ເພາະສະນັ້ນ, ມະນຸດເຄົາລົບພະອົງດ້ວຍຄວາມນັບຖືຢ່າງຍິ່ງ, ແຕ່ມີທັດສະນະຄະຕິດູຖູກຕໍ່ພະຄຣິດ. ເຖິງແມ່ນພະຄຣິດທີ່ຢູ່ເທິງແຜ່ນດິນໂລກສາມາດປະຕິບັດພາລະກິດແທນພະເຈົ້າເອງໄດ້, ພະອົງບໍ່ໄດ້ມາດ້ວຍເຈດຕະນາສະແດງພາບລັກຂອງພະອົງຜ່ານເນື້ອໜັງໃຫ້ມະນຸດທຸກຄົນເຫັນ. ພະອົງບໍ່ໄດ້ມາເພື່ອໃຫ້ມະນຸດທຸກຄົນເຫັນພະອົງ. ພະອົງມາເພື່ອເຮັດໃຫ້ມະນຸດຖືກນຳພາໂດຍມືຂອງພະອົງ ແລະ ເພື່ອໃຫ້ມະນຸດເຂົ້າສູ່ຍຸກໃໝ່. ໜ້າທີ່ຂອງພະຄຣິດໃນເນື້ອໜັງ ກໍເພື່ອພາລະກິດຂອງພະເຈົ້າເອງ, ນັ້ນກໍຄື ເພື່ອພາລະກິດຂອງພະເຈົ້າທີ່ເປັນມະນຸດ ແລະ ບໍ່ແມ່ນເພື່ອເຮັດໃຫ້ມະນຸດເຂົ້າໃຈແກ່ນແທ້ແຫ່ງເນື້ອໜັງຂອງພະອົງຢ່າງສິ້ນເຊີງ. ບໍ່ວ່າພະອົງປະຕິບັດພາລະກິດແນວໃດ, ບໍ່ມີຫຍັງທີ່ພະອົງເຮັດນອກເໜືອໄປກວ່າສິ່ງທີ່ມະນຸດສາມາດຮັບໄດ້. ບໍ່ວ່າພະອົງປະຕິບັດພາລະກິດແນວໃດ, ພະອົງກໍປະຕິບັດຜ່ານເນື້ອໜັງພ້ອມກັບຄວາມເປັນມະນຸດທີ່ທຳມະດາ ແລະ ບໍ່ເປີດເຜີຍໃຫ້ມະນຸດເຫັນທັງໝົດເຖິງໃບໜ້າທີ່ແທ້ຈິງຂອງພະເຈົ້າ. ຍິ່ງໄປກວ່ານັ້ນ, ພາລະກິດຂອງພະອົງບໍ່ເຄີຍຢູ່ເໜືອທຳມະຊາດ ຫຼື ລ້ຳຄ່າເກີນກວ່າທີ່ມະນຸດຈະຄາດຄິດໄດ້. ເຖິງແມ່ນວ່າພະຄຣິດເປັນຕົວແທນໃຫ້ກັບພະເຈົ້າເອງຜ່ານເນື້ອໜັງ ແລະ ດຳເນີນພາລະກິດທີ່ພະເຈົ້າເອງຄວນເຮັດດ້ວຍຕົວເອງ, ພະອົງບໍ່ປະຕິເສດການເປັນຢູ່ຂອງພະເຈົ້າທີ່ຢູ່ໃນສະຫວັນ ຫຼື ພະອົງບໍ່ໄດ້ປະກາດເຖິງການກະທຳຂອງພະອົງເອງຢ່າງຕື່ນເຕັ້ນ. ກົງກັນຂ້າມ, ພະອົງຍັງຄົງລີ້ລັບພາຍໃຕ້ເນື້ອໜັງຂອງພະອົງຢ່າງຖ່ອມຕົວ. ນອກຈາກພະຄຣິດແລ້ວ, ຄົນທີ່ອ້າງວ່າຕົນເອງເປັນພະຄຣິດແບບຜິດໆ ແມ່ນບໍ່ມີຄຸນສົມບັດຂອງພະອົງ. ເມື່ອທຽບໃສ່ກັບນິໄສທີ່ອວດດີ ແລະ ຍົກຍ້ອງຕົນເອງຂອງພະຄຣິດທີ່ຈອມປອມເຫຼົ່ານັ້ນ, ກໍເຫັນໄດ້ຊັດເຈນວ່າ ເນື້ອໜັງປະເພດໃດທີ່ແມ່ນພະຄຣິດຢ່າງແທ້ຈິງ. ຍິ່ງພວກເຂົາຈອມປອມຫຼາຍພຽງໃດ, ພະຄຣິດທີ່ຈອມປອມດັ່ງກ່າວ ກໍຍິ່ງອວດອ້າງຕົວຕົນຂອງພວກເຂົາອອກມາຫຼາຍພຽງນັ້ນ, ແລະ ພວກເຂົາກໍຍິ່ງສາມາດເຮັດໝາຍສຳຄັນ ແລະ ການອັດສະຈັນ ເພື່ອເຮັດໃຫ້ມະນຸດເຂົ້າໃຈຜິດ. ພະຄຣິດຈອມປອມບໍ່ມີຄຸນສົມບັດຂອງພະເຈົ້າ. ພະຄຣິດບໍ່ມີມົນທິນຈາກອົງປະກອບຕ່າງໆທີ່ເປັນຂອງພະຄຣິດຈອມປອມ. ພະເຈົ້າກາຍເປັນມະນຸດ ພຽງເຮັດສຳເລັດພາລະກິດແຫ່ງເນື້ອໜັງ, ບໍ່ແມ່ນພຽງແຕ່ເພື່ອເຮັດໃຫ້ມະນຸດເຫັນພະອົງ. ກົງກັນຂ້າມ, ພະອົງປ່ອຍໃຫ້ພາລະກິດຂອງພະອົງຢືນຢັນຕົວຕົນຂອງພະອົງ ແລະ ປ່ອຍໃຫ້ສິ່ງທີ່ພະອົງເປີດເຜີຍ ພິສູດເຖິງແກ່ນແທ້ຂອງພະອົງ. ແກ່ນແທ້ຂອງພະອົງ ໂດຍບໍ່ແມ່ນບໍ່ມີຫຼັກຖານ. ຕົວຕົນຂອງພະອົງບໍ່ໄດ້ຖືກຄວບຄຸມດ້ວຍມືຂອງພະອົງ. ຕົວຕົນຂອງພະອົງຖືກກຳນົດໂດຍພາລະກິດຂອງພະອົງ ແລະ ແກ່ນແທ້ຂອງພະອົງ. ເຖິງແມ່ນພະອົງມີແກ່ນແທ້ຂອງພະເຈົ້າເອງ ແລະ ສາມາດປະຕິບັດພາລະກິດຂອງພະເຈົ້າດ້ວຍຕົວພະອົງເອງ, ເຖິງຢ່າງໃດກໍຕາມ, ພະອົງຍັງເປັນເນື້ອໜັງ, ເຊິ່ງບໍ່ຄືກັບພະວິນຍານ. ພະອົງບໍ່ແມ່ນພະເຈົ້າທີ່ມີຄຸນສົມບັດຂອງພະວິນຍານ. ພະອົງເປັນພະເຈົ້າທີ່ມີເປືອກນອກເປັນມະນຸດ. ສະນັ້ນ, ບໍ່ວ່າພະອົງຈະທຳມະດາ ແລະ ອ່ອນແອຫຼາຍພຽງໃດ, ແລະ ພະອົງສະແຫວງຫາຄວາມປະສົງຂອງພະເຈົ້າພະບິດາແນວໃດກໍຕາມ, ຄວາມເປັນພະເຈົ້າຂອງພະອົງກໍບໍ່ສາມາດປະຕິເສດໄດ້. ພາຍໃນພະເຈົ້າທີ່ບັງເກີດເປັນມະນຸດ ບໍ່ໄດ້ມີພຽງແຕ່ຄວາມເປັນມະນຸດທີ່ທຳມະດາ ແລະ ຈຸດອ່ອນຂອງມະນຸດ, ຍັງມີຄວາມອັດສະຈັນ ແລະ ຄວາມບໍ່ສາມາດຢ່າງເຖິງຂອງຄວາມເປັນພະເຈົ້າຂອງພະອົງໄດ້ອີກດ້ວຍ, ພ້ອມກັບການກະທຳທັງໝົດຜ່ານເນື້ອໜັງຂອງພະອົງອີກ. ດ້ວຍເຫດນັ້ນ, ທັງຄວາມເປັນມະນຸດ ແລະ ຄວາມເປັນພະເຈົ້າ ແມ່ນມີຢູ່ໃນພະຄຣິດ, ທັງໃນຄວາມເປັນຈິງ ແລະ ພາກປະຕິບັດ. ສິ່ງນີ້ບໍ່ແມ່ນສິ່ງທີ່ວ່າງເວົ້າ ຫຼື ເໜືອທຳມະຊາດແມ່ນແຕ່ໜ້ອຍເລີຍ. ພະອົງມາເທິງແຜ່ນດິນໂລກພ້ອມກັບຈຸດປະສົງຫຼັກໃນການປະຕິບັດພາລະກິດ. ມັນເປັນສິ່ງຈຳເປັນທີ່ຕ້ອງມີຄວາມເປັນມະນຸດທຳມະດາ ເພື່ອປະຕິບັດພາລະກິດເທິງແຜ່ນດິນໂລກ. ບໍ່ດັ່ງນັ້ນ, ບໍ່ວ່າລິດອຳນາດຂອງຄວາມເປັນພະເຈົ້າຂອງພະອົງຈະຍິ່ງໃຫຍ່ພຽງໃດ, ໜ້າທີ່ດັ້ງເດີມຂອງສິດອຳນາດນັ້ນກໍບໍ່ສາມາດນຳໄປປະຕິບັດໃຫ້ເກີດຜົນດີໄດ້. ເຖິງແມ່ນຄວາມເປັນມະນຸດຂອງພະອົງສຳຄັນຢ່າງຍິ່ງ, ມັນກໍບໍ່ແມ່ນແກ່ນແທ້ຂອງພະອົງ. ແກ່ນແທ້ຂອງພະອົງແມ່ນຄວາມເປັນພະເຈົ້າ. ສະນັ້ນ, ຊ່ວງເວລາທີ່ພະອົງເລີ່ມຕົ້ນປະຕິບັດພັນທະກິດຂອງພະອົງເທິງແຜ່ນດິນໂລກ, ແມ່ນຊ່ວງເວລາທີ່ພະອົງເລີ່ມຕົ້ນສະແດງເຖິງຄວາມເປັນຢູ່ຂອງຄວາມເປັນພະເຈົ້າຂອງພະອົງ. ຄວາມເປັນມະນຸດຂອງພະອົງດຳລົງຢູ່ ພຽງແຕ່ປະຄັບປະຄອງຊີວິດທຳມະດາຂອງເນື້ອໜັງຂອງພະອົງ, ເພື່ອວ່າຄວາມເປັນພະເຈົ້າຂອງພະອົງຈະສາມາດປະຕິບັດພາລະກິດໄດ້ເປັນປົກກະຕິຜ່ານເນື້ອໜັງ. ແມ່ນຄວາມເປັນພະເຈົ້າທີ່ຊີ້ນຳພາລະກິດທັງໝົດ. ເມື່ອພະອົງເຮັດສຳເລັດພາລະກິດຂອງພະອົງ, ພະອົງກໍໄດ້ບັນລຸພັນທະກິດຂອງພະອົງ. ສິ່ງທີ່ມະນຸດຄວນຮູ້ກໍຄື ພາລະກິດທັງໝົດຂອງພະອົງ ແລະ ຍ້ອນພາລະກິດຂອງພະອົງທີ່ພະອົງເຮັດໃຫ້ມະນຸດຮູ້ຈັກພະອົງ. ໃນໄລຍະເວລາການປະຕິບັດພາລະກິດຂອງພະອົງ, ພະອົງສະແດງເຖິງການເປັນຢູ່ຂອງຄວາມເປັນພະເຈົ້າຂອງພະອົງ ຫຼາຍພໍສົມຄວນ, ເຊິ່ງບໍ່ແມ່ນອຸປະນິໄສທີ່ມີມົນທິນຈາກຄວາມເປັນມະນຸດ ຫຼື ມີມົນທິນຈາກຄວາມຄິດ ແລະ ການປະພຶດຂອງມະນຸດ. ເມື່ອມາເຖິງເວລາທີ່ພັນທະກິດທັງໝົດຂອງພະອົງມາເຖິງຈຸດສິ້ນສຸດລົງ, ພະອົງກໍໄດ້ສະແດງເຖິງອຸປະນິໄສທີ່ພະອົງຄວນສຳແດງຢ່າງສົມບູນ ແລະ ຄົບຖ້ວນແລ້ວ. ບໍ່ມີມະນຸດຄົນໃດແນະນຳພາລະກິດຂອງພະອົງ. ການສະແດງເຖິງອຸປະນິໄສຂອງພະອົງເປັນອິດສະຫຼະພໍສົມຄວນ ແລະ ບໍ່ຖືກຄວບຄຸມໂດຍຈິດໃຈ ຫຼື ດຳເນີນການໂດຍຄວາມຄິດ, ແຕ່ຖືກເປີດເຜີຍຢ່າງເປັນທຳມະຊາດ. ບໍ່ມີມະນຸດຄົນໃດສາມາດເຮັດສິ່ງນີ້ໄດ້, ເຖິງແມ່ນສະພາບແວດລ້ອມລຳບາກພຽງໃດ ຫຼື ເງື່ອນໄຂບໍ່ເອື້ອອຳນວຍ, ພະອົງກໍສາມາດສະແດງອຸປະນິໄສຂອງພະອົງໄດ້ໃນເວລາທີ່ເໝາະສົມ. ຄົນທີ່ເປັນພະຄຣິດສະແດງເຖິງການເປັນຢູ່ຂອງພະຄຣິດ, ໃນຂະນະທີ່ຄົນບໍ່ໄດ້ເປັນພະຄຣິດບໍ່ມີອຸປະນິໄສຂອງພະຄຣິດ. ດ້ວຍເຫດນັ້ນ, ເຖິງທຸກຄົນຕໍ່ຕ້ານພະອົງ ຫຼື ມີຄວາມເຊື່ອກ່ຽວກັບພະອົງ, ບໍ່ມີໃຜສາມາດປະຕິເສດໂດຍອີງຕາມພື້ນຖານແຫ່ງຄວາມເຊື່ອຂອງມະນຸດໄດ້ວ່າ ອຸປະນິໄສທີ່ພະຄຣິດສະແດງອອກແມ່ນມາຈາກພະເຈົ້າ. ທຸກຄົນທີ່ສະແຫວງຫາພະຄຣິດດ້ວຍຫົວໃຈທີ່ແທ້ຈິງ ຫຼື ສະແຫວງຫາພະເຈົ້າດ້ວຍຄວາມຕັ້ງໃຈຈະຍອມຮັບວ່າ ພະອົງເປັນພະຄຣິດ ໂດຍອີງຕາມການສະແດງອອກຂອງຄວາມເປັນພະເຈົ້າຂອງພະອົງ. ພວກເຂົາຈະບໍ່ປະຕິເສດພະຄຣິດ ໂດຍອີງຕາມພື້ນຖານແຫ່ງລັກສະນະໃດໜຶ່ງຂອງພະອົງທີ່ບໍ່ສອດຄ່ອງກັບຄວາມເຊື່ອຂອງມະນຸດ. ເຖິງແມ່ນມະນຸດໂງ່ຈ້າຫຼາຍ, ທຸກຄົນຮູ້ຈັກຢ່າງຊັດເຈນວ່າ ແມ່ນຫຍັງຄືຄວາມປາດຖະໜາຂອງມະນຸດ ແລະ ແມ່ນຫຍັງທີ່ເກີດມາຈາກພະເຈົ້າ. ພຽງແຕ່ຫຼາຍຄົນຈົງໃຈຕໍ່ຕ້ານພະຄຣິດ, ອັນເປັນຜົນຈາກຄວາມຕັ້ງໃຈຂອງພວກເຂົາເອງເທົ່ານັ້ນ. ຖ້າບໍ່ແມ່ນຍ້ອນສິ່ງນີ້ ແລ້ວບໍ່ມີມະນຸດແມ່ນແຕ່ຄົນດຽວທີ່ຈະມີເຫດຜົນປະຕິເສດການດຳລົງຢູ່ຂອງພະຄຣິດ, ຍ້ອນວ່າຄວາມເປັນພະເຈົ້າທີ່ສະແດງອອກໂດຍພະຄຣິດແມ່ນມີຢູ່ຈິງຢ່າງແນ່ນອນ, ແລະ ພາລະກິດຂອງພະອົງກໍສາມາດເບິ່ງເຫັນໄດ້ດ້ວຍຕາເປົ່າຂອງທຸກຄົນ. ພາລະກິດ ແລະ ການສະແດງຂອງພະຄຣິດກຳນົດແກ່ນແທ້ຂອງພະອົງ. ພະອົງສາມາດເຮັດໃຫ້ສຳເລັດດ້ວຍຫົວໃຈຢ່າງແທ້ຈິງທີ່ຖືກມອບໝາຍໃຫ້ກັບພະອົງ. ພະອົງສາມາດນະມັດສະການພະເຈົ້າທີ່ຢູ່ສະຫວັນດ້ວຍຫົວໃຈທີ່ແທ້ຈິງ ແລະ ສະແຫວງຫາຄວາມປະສົງຂອງພະເຈົ້າພະບິດາດ້ວຍຫົວໃຈທີ່ແທ້ຈິງ. ທຸກສິ່ງນີ້ແມ່ນຖືກກຳນົດໂດຍແກ່ນແທ້ຂອງພະອົງ. ດ້ວຍເຫດນັ້ນ, ການເປີດເຜີຍຢ່າງທຳມະຊາດຂອງພະອົງກໍຖືກກຳນົດໂດຍແກ່ນແທ້ຂອງພະອົງ. ເຫດຜົນທີ່ເຮົາເອີ້ນສິ່ງນີ້ວ່າເປັນການເປີດເຜີຍຢ່າງທຳມະຊາດຂອງພະອົງ ກໍຍ້ອນວ່າການສະແດງຂອງພະອົງບໍ່ແມ່ນການຮຽນແບບ ຫຼື ຜົນຈາກການສຶກສາຂອງມະນຸດ ຫຼື ຜົນຈາກການປູກຝັງເປັນເວລາຫຼາຍປີຂອງມະນຸດ. ພະອົງບໍ່ໄດ້ຮຽນຮູ້ ຫຼື ປະດັບປະດາພະອົງເອງດ້ວຍສິ່ງນັ້ນ. ກົງກັນຂ້າມ, ມັນເປັນທຳມະຊາດຂອງພະອົງ. ມະນຸດອາດປະຕິເສດພາລະກິດຂອງພະອົງ, ການສະແດງຂອງພະອົງ, ຄວາມເປັນມະນຸດຂອງພະອົງ ແລະ ຕະຫຼອດທັງຊີວິດແຫ່ງຄວາມເປັນມະນຸດທີ່ທຳມະດາຂອງພະອົງ. ແຕ່ບໍ່ມີໃຜສາມາດປະຕິເສດໄດ້ວ່າ ພະອົງນະມັດສະການພະເຈົ້າທີ່ຢູ່ໃນສະຫວັນດ້ວຍຫົວໃຈທີ່ແທ້ຈິງ. ບໍ່ມີໃຜສາມາດປະຕິເສດໄດ້ວ່າ ພະອົງໄດ້ມາເພື່ອປະຕິບັດຕາມຄວາມປະສົງຂອງພະບິດາທີ່ຢູ່ໃນສະຫວັນ ແລະ ບໍ່ມີໃຜສາມາດປະຕິເສດຄວາມຈິງໃຈທີ່ວ່າ ພະອົງສະແຫວງຫາພະເຈົ້າພະບິດາ. ເຖິງແມ່ນວ່າພາບລັກຂອງພະອົງບໍ່ເປັນທີ່ພໍໃຈຕໍ່ຄວາມຮູ້ສຶກ, ການສົນທະນາຂອງພະອົງບໍ່ໄດ້ປະກອບດ້ວຍບັນຍາກາດທີ່ພິເສດ ແລະ ພາລະກິດຂອງພະອົງບໍ່ໄດ້ສະທ້ານໂລກ ຫຼື ສັ່ນສະເທືອນສະຫວັນຕາມທີ່ມະນຸດຈິນຕະນາການ, ຄວາມຈິງກໍຄື ພະອົງເປັນພະຄຣິດ ຜູ້ເຊິ່ງປະຕິບັດຕາມຄວາມປະສົງຂອງພະບິດາທີ່ຢູ່ໃນສະຫວັນ ດ້ວຍຫົວໃຈທີ່ແທ້ຈິງ, ຍອມຢູ່ພາຍໃຕ້ພະບິດາທີ່ຢູ່ໃນສະຫວັນຢ່າງສົມບູນ ແລະ ອ່ອນນ້ອມຈົນຕາຍ. ນີ້ກໍຍ້ອນວ່າ ແກ່ນແທ້ຂອງພະອົງແມ່ນແກ່ນແທ້ຂອງພະຄຣິດ. ຄວາມຈິງນີ້ຍາກທີ່ຈະໃຫ້ມະນຸດເຊື່ອ, ແຕ່ມັນກໍແມ່ນຄວາມເປັນຈິງ. ເມື່ອພັນທະກິດຂອງພະຄຣິດຖືກເຮັດໃຫ້ສຳເລັດໂດຍສົມບູນແລ້ວ, ມະນຸດຈະສາມາດເຫັນຈາກພາລະກິດຂອງພະອົງໄດ້ວ່າ ອຸປະນິໄສຂອງພະອົງ ແລະ ການເປັນຢູ່ຂອງພະອົງ ສະແດງໃຫ້ເຫັນເຖິງອຸປະນິໄສ ແລະ ການເປັນຢູ່ຂອງພະເຈົ້າທີ່ຢູ່ໃນສະຫວັນ. ໃນເວລານັ້ນ, ບົດສະຫຼຸບຂອງພາລະກິດທັງໝົດຂອງພະອົງ ສາມາດຢືນຢັນໄດ້ວ່າ ພະອົງເປັນພະທຳທີ່ກາຍເປັນມະນຸດຢ່າງແທ້ຈິງ ແລະ ບໍ່ຄືກັນກັບເນື້ອໜັງ ແລະ ເລືອດເນື້ອຂອງມະນຸດ. ທຸກບາດກ້າວຂອງພາລະກິດຂອງພະຄຣິດທີ່ຢູ່ເທິງແຜ່ນດິນໂລກ ແມ່ນມີຄວາມສຳຄັນໃນຕົວຂອງມັນເອງ. ແຕ່ມະນຸດທີ່ຜະເຊີນກັບພາລະກິດທີ່ແທ້ຈິງຂອງແຕ່ລະບາດກ້າວນັ້ນ ແມ່ນບໍ່ສາມາດເຂົ້າໃຈຄວາມສຳຄັນຂອງພາລະກິດຂອງພະອົງໄດ້, ເປັນຕົ້ນ ໂດຍສະເພາະສຳລັບສອງສາມບາດກ້າວຂອງພາລະກິດທີ່ດຳເນີນໂດຍພະເຈົ້າໃນການບັງເກີດເປັນມະນຸດຄັ້ງທີສອງຂອງພະອົງ. ຄົນສ່ວນຫຼາຍທີ່ພຽງແຕ່ໄດ້ຍິນ ຫຼື ເຫັນພະທຳຂອງພະຄຣິດ, ແຕ່ບໍ່ເຄີຍເຫັນພະອົງ, ບໍ່ມີແນວຄວາມຄິດກ່ຽວກັບພາລະກິດຂອງພະອົງ. ຄົນທີ່ເຫັນພະຄຣິດ ແລະ ໄດ້ຍິນພະທຳຂອງພະອົງ, ພ້ອມທັງຜະເຊີນພາລະກິດຂອງພະອົງ, ເຫັນມັນເປັນເລື່ອງຍາກທີ່ຈະຍອມຮັບພາລະກິດຂອງພະອົງ. ນີ້ບໍ່ແມ່ນເປັນຍ້ອນການປາກົດຕົວ ແລະ ຄວາມເປັນມະນຸດທຳມະດາຂອງພະຄຣິດ ບໍ່ແມ່ນລົດນິຍົມຂອງມະນຸດບໍ? ຄົນທີ່ຍອມຮັບພາລະກິດຂອງພະອົງ ຫຼັງຈາກທີ່ພະຄຣິດໄດ້ຈາກໄປ ຈະບໍ່ພົບກັບຄວາມຫຍຸ້ງຍາກດັ່ງກ່າວ, ຍ້ອນພວກເຂົາພຽງແຕ່ຍອມຮັບພາລະກິດຂອງພະອົງເທົ່ານັ້ນ ແລະ ບໍ່ໄດ້ສຳຜັດກັບຄວາມເປັນມະນຸດທີ່ທຳມະດາຂອງພະຄຣິດ. ມະນຸດແທນທີ່ຈະປ່ອຍວາງແນວຄິດຕ່າງໆນານາຂອງເຂົາກ່ຽວກັບພະເຈົ້າ, ແຕ່ຊ້ຳພັດພາກັນສຳຫຼວດພະອົງຢ່າງຮຸນແຮງ. ນີ້ເປັນເພາະຄວາມຈິງທີ່ວ່າ ມະນຸດໃສ່ໃຈພຽງແຕ່ການປາກົດຂອງພະອົງເທົ່ານັ້ນ ແລະ ບໍ່ສາມາດຮັບຮູ້ແກ່ນແທ້ຂອງພະອົງ ໂດຍອີງຕາມພາລະກິດ ແລະ ພະທຳຂອງພະອົງນັ້ນ. ຖ້າມະນຸດຫຼັບຕາຕໍ່ການປາກົດຂອງພະຄຣິດ ຫຼື ຫຼີກເວັ້ນການສົນທະນາກ່ຽວກັບຄວາມເປັນມະນຸດຂອງພະຄຣິດ ແລະ ກ່າວເຖິງພຽງແຕ່ຄວາມເປັນພະເຈົ້າຂອງພະອົງເທົ່ານັ້ນ, ເຊິ່ງມີພາລະກິດ ແລະ ພະທຳທີ່ມະນຸດບໍ່ສາມາດຮັບໄດ້, ແລ້ວແນວຄິດຕ່າງໆນານາຂອງມະນຸດກໍຈະຫຼຸດລົງເຄິ່ງໜຶ່ງ, ຈົນເຖິງຂັ້ນທີ່ວ່າ ຄວາມຫຍຸ້ງຍາກທຸກຢ່າງຂອງມະນຸດຈະໄດ້ຮັບການແກ້ໄຂ. ໃນລະຫວ່າງພາລະກິດຂອງພະເຈົ້າທີ່ບັງເກີດເປັນມະນຸດ, ມະນຸດບໍ່ສາມາດທົນພະອົງໄດ້ ແລະ ເຕັມໄປດ້ວຍແນວຄິດຕ່າງໆນານາກ່ຽວກັບພະອົງ ແລະ ເຫດການທີ່ພວກເຂົາຕໍ່ຕ້ານ ແລະ ກະບົດກໍພົບເຫັນໄດ້ທົ່ວໄປ. ມະນຸດບໍ່ສາມາດທົນຕໍ່ການເປັນຢູ່ຂອງພະເຈົ້າ, ບໍ່ສາມາດສະແດງຄວາມເມດຕາຕໍ່ຄວາມຖ່ອມຕົວ ແລະ ການลี้ລັບຂອງພະຄຣິດ ຫຼື ຍົກໂທດໃຫ້ພະຄຣິດ ທີ່ມີແກ່ນແທ້ໃນການອ່ອນນ້ອມຕໍ່ພະບິດາທີ່ຢູ່ໃນສະຫວັນ. ດ້ວຍເຫດນັ້ນ, ພະອົງບໍ່ສາມາດຢູ່ຮ່ວມກັບມະນຸດຊົ່ວນິດນິລັນ. ຫຼັງຈາກທີ່ພະອົງສຳເລັດພາລະກິດຂອງພະອົງ, ພະອົງກໍຈະຈາກໄປ, ຍ້ອນວ່າມະນຸດບໍ່ເຕັມໃຈທີ່ຈະໃຫ້ພະອົງຢູ່ຄຽງຂ້າງພວກເຂົາ. ຖ້າມະນຸດບໍ່ສາມາດສະແດງຄວາມເມດຕາຕໍ່ພະອົງໃນລະຫວ່າງໄລຍະເວລາຂອງການປະຕິບັດພາລະກິດ, ແລ້ວພວກເຂົາຈະສາມາດທົນຕໍ່ພະອົງທີ່ຢູ່ຄຽງຂ້າງພວກເຂົາ ຫຼັງຈາກທີ່ພະອົງສຳເລັດພັນທະກິດຂອງພະອົງ. ເມື່ອພະອົງເບິ່ງພວກເຂົາຄ່ອຍໆສຳຜັດກັບພະທຳຂອງພະອົງໄດ້ແນວໃດ? ແລ້ວຫຼາຍຄົນຈະບໍ່ລົ້ມລົງຍ້ອນພະອົງບໍ? ມະນຸດພຽງແຕ່ອະນຸຍາດໃຫ້ພະອົງປະຕິບັດພາລະກິດເທິງແຜ່ນດິນໂລກ, ສິ່ງນີ້ຄືຄວາມກະລຸນາທີ່ຍິ່ງໃຫຍ່ສຸດຂອງມະນຸດ. ຖ້າບໍ່ແມ່ນຍ້ອນພາລະກິດຂອງພະອົງ, ມະນຸດຄົງຈະຂັບໄລ່ພະອົງອອກຈາກໂລກຕັ້ງແຕ່ດົນແລ້ວ. ເພາະສະນັ້ນ, ຫຼັງຈາກພາລະກິດຂອງພະອົງສຳເລັດລົງແລ້ວ, ພວກເຂົາຈະສະແດງຄວາມເມດຕາຕໍ່ພະອົງຫຼາຍໜ້ອຍສ່ຳໃດ? ແລ້ວມະນຸດຈະບໍ່ຂ້າພະອົງ ແລະ ທໍລະມານພະອົງຈົນຕາຍບໍ? ຖ້າພະອົງບໍ່ໄດ້ຖືກເອີ້ນວ່າພະຄຣິດ, ກໍເປັນໄປບໍ່ໄດ້ທີ່ພະອົງຈະສາມາດປະຕິບັດພາລະກິດທ່າມກາງມະນຸດຊາດໄດ້. ຖ້າພະອົງບໍ່ໄດ້ປະຕິບັດພາລະກິດດ້ວຍຕົວຕົນຂອງພະເຈົ້າເອງ ແລະ ປະຕິບັດພາລະກິດເປັນພຽງມະນຸດທຳມະດາແທນ, ແລ້ວມະນຸດຈະບໍ່ທົນແມ່ນພະຄຳຂອງພະອົງແມ່ນແຕ່ປະໂຫຍກດຽວ, ແຮງໄກທີ່ຈະທົນຕໍ່ສ່ວນເລັກນ້ອຍສຸດໃນພາລະກິດຂອງພະອົງເລີຍ. ດ້ວຍເຫດນັ້ນ, ພະອົງພຽງແຕ່ສາມາດໃຊ້ຕົວຕົນນີ້ຂອງພະອົງໃນການປະຕິບັດພາລະກິດຂອງພະອົງເທົ່ານັ້ນ. ດ້ວຍວິທີນີ້, ພາລະກິດຂອງພະອົງຈຶ່ງມີອຳນາດຫຼາຍກວ່າເວລາທີ່ພະອົງບໍ່ໄດ້ປະຕິບັດພາລະກິດແບບນັ້ນ, ຍ້ອນມະນຸດທຸກຄົນເຕັມໃຈທີ່ຈະເຊື່ອຟັງຖານະ ແລະ ຕົວຕົນທີ່ຍິ່ງໃຫຍ່. ຖ້າພະອົງບໍ່ໃຊ້ຕົວຕົນຂອງພະເຈົ້າເອງ ໃນຂະນະທີ່ພະອົງປະຕິບັດພາລະກິດ ຫຼື ປາກົດຕົວເປັນພະເຈົ້າເອງ, ແລ້ວພະອົງຈະບໍ່ມີໂອກາດທີ່ຈະປະຕິບັດພາລະກິດເລີຍ. ເຖິງແມ່ນເປັນຄວາມຈິງທີ່ວ່າ ພະອົງມີແກ່ນແທ້ຂອງພະເຈົ້າ ແລະ ການເປັນຢູ່ຂອງພະຄຣິດ, ມະນຸດກໍຈະບໍ່ຜ່ອນຄາຍ ແລະ ອະນຸຍາດໃຫ້ພະອົງປະຕິບັດພາລະກິດຢ່າງງ່າຍດາຍທ່າມກາງມະນຸດຊາດ. ພະອົງໃຊ້ຕົວຕົນຂອງພະເຈົ້າເອງໃນພາລະກິດຂອງພະອົງ, ເຖິງແມ່ນວ່າພາລະກິດດັ່ງກ່າວຈະມີອຳນາດຫຼາຍກວ່າພາລະກິດທີ່ປາສະຈາກພາບລັກສະນະດັ່ງກ່າວຕໍ່ຫຼາຍສິບເທົ່າ. ມະນຸດຍັງບໍ່ອ່ອນນ້ອມຕໍ່ພະອົງຢ່າງເຕັມປ່ຽງ, ຍ້ອນມະນຸດພຽງແຕ່ຍອມຢູ່ພາຍໃຕ້ຖານະຂອງພະອົງ ແລະ ບໍ່ແມ່ນແກ່ນແທ້ຂອງພະອົງ. ຖ້າເປັນດັ່ງນັ້ນ, ບາງເທື່ອ ມື້ໜຶ່ງຖ້າພະຄຣິດລົງມາຈາກຕຳແໜ່ງຂອງພະອົງ, ມະນຸດຈະສາມາດອະນຸຍາດໃຫ້ພະອົງຍັງຄົງມີຊີວິດຢູ່ແມ່ນແຕ່ມື້ດຽວບໍ? ພະເຈົ້າເຕັມໃຈອາໄສຢູ່ເທິງແຜ່ນດິນໂລກກັບມະນຸດ, ເພື່ອພະອົງອາດເຫັນຜົນພາລະກິດທີ່ປະຕິບັດດ້ວຍມືຂອງພະອົງ ຈະນຳມາສູ່ຄວາມສຳເລັດສືບຕໍ່ໄປເປັນນິດ. ເຖິງຢ່າງໃດກໍຕາມ, ມະນຸດບໍ່ສາມາດທົນການຊົງຢູ່ຂອງພະອົງໄດ້ແມ່ນແຕ່ມື້ດຽວ. ສະນັ້ນ, ພະອົງເຮັດໄດ້ແຕ່ຍອມຈຳນົນ. ຖືວ່າເປັນຄວາມເມດຕາ ແລະ ຄວາມກະລຸນາທີ່ຍິ່ງໃຫຍ່ສຸດແລ້ວ ທີ່ມະນຸດອະນຸຍາດໃຫ້ພະເຈົ້າປະຕິບັດພາລະກິດທີ່ພະອົງຄວນປະຕິບັດທ່າມກາງມະນຸດ ແລະ ເຮັດໃຫ້ພັນທະກິດຂອງພະອົງສຳເລັດ. ເຖິງແມ່ນວ່າຄົນທີ່ຖືກເອົາຊະນະໂດຍພະເຈົ້າເປັນການສ່ວນຕົວ ໄດ້ສະແດງຄວາມກະລຸນາດັ່ງກ່າວຕໍ່ກັບພະອົງ, ພວກເຂົາກໍພຽງແຕ່ອະນຸຍາດໃຫ້ພະອົງຢູ່ຕໍ່ໄດ້ ຈົນກວ່າພາລະກິດຂອງພະອົງສຳເລັດລົງ ແລະ ຫຼັງຈາກນັ້ນກໍບໍ່ອະນຸຍາດໃຫ້ພະອົງຢູ່ຕໍ່ໄປແມ່ນແຕ່ນາທີດຽວ. ຖ້າເປັນດັ່ງນັ້ນ, ຄົນທີ່ພະອົງບໍ່ໄດ້ເອົາຊະນະເດ? ເຫດຜົນທີ່ມະນຸດປະຕິບັດຕໍ່ພະເຈົ້າທີ່ບັງເກີດເປັນມະນຸດດ້ວຍວິທີນີ້ ບໍ່ແມ່ນຍ້ອນພະອົງເປັນພະຄຣິດທີ່ມີເປືອກນອກຂອງມະນຸດທຳມະດາບໍ? ຖ້າພະອົງມີພຽງແຕ່ຄວາມເປັນພະເຈົ້າ ແລະ ບໍ່ມີຄວາມເປັນມະນຸດທຳມະດາ, ແລ້ວຄວາມຫຍຸ້ງຍາກຕ່າງໆຂອງມະນຸດຈະບໍ່ໄດ້ຮັບການແກ້ໄຂງ່າຍເກີນໄປບໍ? ມະນຸດຮັບຮູ້ຄວາມເປັນພະເຈົ້າຂອງພະອົງດ້ວຍຄວາມບໍ່ພໍໃຈ ແລະ ບໍ່ສົນໃຈຕໍ່ເປືອກນອກຂອງມະນຸດທຳມະດາຂອງພະອົງ. ເຖິງແມ່ນວ່າແກ່ນແທ້ຂອງພະອົງກໍມາຈາກພະຄຣິດ, ຜູ້ເຊິ່ງຍອມຢູ່ພາຍໃຕ້ຄວາມປະສົງຂອງພະບິດາທີ່ຢູ່ໃນສະຫວັນຢ່າງຊັດເຈນ. ຖ້າເປັນດັ່ງນັ້ນ, ພະອົງພຽງແຕ່ສາມາດຍົກເລີກພາລະກິດຂອງພະອົງທີ່ຢູ່ທ່າມກາງມະນຸດ ເພື່ອແບ່ງປັນຄວາມສຸກ ແລະ ຄວາມທຸກກັບພວກເຂົາ, ຍ້ອນມະນຸດບໍ່ສາມາດທົນຕໍ່ການເປັນຢູ່ຂອງພະອົງໄດ້ອີກຕໍ່ໄປ.